ເຮົາເປັນໄອ. ຮັກສານີ້ຈົນເປັນໄອ. ໂດຍ. ມັນເປັນແນວໃດ? ມັນຮຸນແຮງບໍ່? ລາຍລະເບີດຢູ່ນີ້. ລະເບີດລາຍ. ໂດຍ. ບໍ່ໃສ່ຜ້າປິດປາກບໍ່? ໂດຍ ປິດປາກແນ່. ຂະເຫຍື້ອສາມລົດເດ້ ສາມລົດ ລົດໄຖ. ຊື້ຢາພາລາມາກິນນຳ ປວດຫົວ. ໂດຍ. ຮ້ອນໝົດ. ຮ້ອນເບິດເລີຍ. ໂດຍ. ເອົາເນາະ ພີ່ນ້ອງເອີຍ ຫ່າງຫາຍກັນໄປນານເນາະ ເຂົ້າມາຢ້ຽມມາຢາມລາວກ່ອນ ເປັນຈັ່ງໃດມາບັດນີ້ ຄືແຮ່ໆໆຢູ່ບັດນີ້ ຮະ ສະບາຍດີເດີ ໜີບໄມແດ່ ເປັນແນວໃດ? ເປັນໄອເດ້. ເປັນໄອ. ໂດຍ. ເປັນໄດ້ຈັກມື້ລະ? ເປັນແຕ່ຄືນນີ້ນະ. ເປັນແຕ່ຄືນນີ້. ໂດຍ. ເປັນແນວໃດ ໄປແຂ່ງຝົນຫຼາຍບໍ່? ໂດຍ. ກິນແລ້ວບໍ່ຢາ? ກິນ ບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ. ຄືບໍ່ກິນ ບໍ່ກິນມັນຊິເຊົາບໍ່? ບໍ່ໄດ້ຊື້ເດ້ ບໍ່ມີລົດໄປ. ໂອ້ ບໍ່ໄດ້ຊື້ ບໍ່ມີລົດໄປ. ຢາກຍ່າງຈະເມື່ອຍນະ. ຍ່າງນະເມື່ອຍ. ໂດຍ. ບັດຍ່າງໄປປ່າຄືບໍ່ເມື່ອຍຊະ? ໂດຍ. ໄປປ່າກໍໄປເດ້ ຕອນເຮົາໄປກໍບໍ່ໄດ້ເມື່ອຍເດ້ ບໍ່ໄດ້ເປັນເດ້. ນີ້ກໍເຈັບທ້ອງ. ກະສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມາລາຍຄືເກົ່າ ພີ່ນ້ອງເອີຍ. ໂດຍ. ນີ້ກໍບໍ່ໄດ້ນອນຊ້ຳ ເຈັບທ້ອງແດ່. ເຈັບທ້ອງບໍ່ໄດ້ນອນ. ໂດຍ. ໄປຖ່າຍຕະຫຼອດ. ເປັນໄອທັງ ເປັນໄອທັງເຈັບທ້ອງ. ໂດຍ. ໂອ້ ຂ້ອຍບໍ່ໄດ້ຖືລົດມາເນາະ ຄັນຂ້ອຍຖືລົດມາ ຂ້ອຍມີຢູ່ຢາດີເຈັບທ້ອງ. ຢາກໄປເຈີເມື່ອຍແຮງ. ເບິ່ງເດີ ເບິ່ງເດີ ຂ້ອຍເບິ່ງໃນກະເປົາຂ້ອຍກ່ອນ ຢາດີເຈັບທ້ອງໜ້າຈະມີຢູ່. ໂດຍ. ເຫຼືອຢູ່ສີ່ເມັດ ຢາດີເຈັບທ້ອງນະ. ໂດຍ ຂອບໃຈຫຼາຍໆ. ເຫຼືອຢູ່ຊ່ຳນີ້ແຫຼະ ມັນ ໂດຍ ອັນມັນຕຳກັບເຄື່ອງໃນຖົງນະ ມັນໄດ້ສີກ. ໂດຍ. ກິນໄດ້ຢູ່ ກິນຕົວນີ້ກໍໄດ້ ຕົວນີ້ກໍໄດ້ຄືກັນ ເພາະວ່າມັນ ອັນນັ້ນມັນສີກ ຈະກິນນະແມ່. ເຊົ້ານີ້ເຮົາກິນແລ້ວໂອລະໂອ. ຮະ? ຊື້ຢູ່ບ້ານນີ້ໂອລະໂອເດ້ ໝົດເລີຍ ເຮົາຊື້ຍັງ ເຮົາຊື້ລະໝົດເລີຍ ເຮົາຖາມອີກກໍໝົດແລ້ວ. ໂອລີໂອ. ໂດຍ. ອີຫຍັງຄືໂອລີໂອ? ຢາໂອລະໂອເດ້. ຢາໂອລີໂອ. ໂດຍ ໝົດແລ້ວ. ມັນເປັນແນວໃດ? ເປັນ ມັນເປັນເມັດຫຼືເປັນນ້ຳ? ເປັນເມັດນະ. ເປັນເມັດ. ໂດຍ. ເມັດນ້ອຍໆ ຫັ້ນບໍ່? ໂດຍ. ເມັດນ້ອຍໆ ອອກເທົາໆ ຫັ້ນບໍ່? ໂດຍ. ຂົມໆ ນະ. ໂດຍ. ເຮົາຢາກໄປຊື້ ກິນຕົວນີ້ໄດ້ຄືກັນນີ້ ຂ້ອຍກໍ ໂດຍ ມີແຕ່ກິນຕົວນີ້. ໂດຍ. ເຮົາຊື້ໝົດ ເຮົາກິນແລ້ວ. ໂຕຢາ ໂຕໄອ້ແກ້ອັກເສບນະ ຢູ່ໃນເບາະລົດ. ໂດຍ. ຂ້ອຍຊື້ຕິດໄວ້ໃນລົດຢູ່ ແຕ່ວ່າມານຳບ່າວບຸນເພິ່ນ ພີ່ນ້ອງເອີຍ ໂດຍ ກໍເລີຍບໍ່ໄດ້ປະໄວ້ໃນເບາະລົດ ກໍເລີຍບໍ່ໄດ້ເອົາມາ. ໂດຍ. ຖືຕິດໂຕຕະຫຼອດເນາະ ຂ້ອຍກໍມັກເຈັບທ້ອງຄືກັນ. ໂດຍ. ເຮົາເປັນຄືນນີ້ເດ້ ແຕ່ບໍ່ໄດ້ເປັນຕອນເຮົາເປັນກໍຮັກສາອະນາໄມຄືເຮົາບໍ່ແຮງ ບໍ່ໄດ້ເປັນເດ້ ຊິໄປ ໄປຫາໜໍ່ໄມ້ໝອກນີ້ ໄປຫາໜໍ່ໄມ້. ໂດຍ. ອັນນີ້ບໍ່ໄດ້ໄປຊ້ຳບັດນີ້. ໂດຍ ເຈັບ ຖ່າຍຕະຫຼອດເລີຍ ຖ່າຍຕະຫຼອດ. ໂດຍ ໄດ້ນອນຊ້ຳ. ຈົນຈ່ອຍເນາະ ຕາຈົນໂບກລົງ ພີ່ນ້ອງເອີຍ. ໂດຍ. ໃຊ່ ຄືວ່າທາງບ່າວຊຽງເພິ່ນຊື້ດິນໃໝ່ໃຫ້ບໍ່? ໂດຍ. ຢູ່ໝ່ອງໃດຫັ້ນນະ? ຢູ່ໝ່ອງ ແລ້ວເຮົາຮັກສາເດ້. ແລ້ວເບິດແປນເບິດແລ້ວບໍ່? ໂດຍ. ພາໄປເບິ່ງໄດ້ບໍ່? ໂດຍ ໄປ. ໄປ ພາໄປເບິ່ງແດ່ ພາໄປເບິ່ງດິນໃໝ່ແດ່. ໂອ້ ເດັກນ້ອຍຫຼາຍຊ້ຳເນາະ ລະວັງຍາກເດ້ນີ້ ພີ່ນ້ອງເອີຍ. ໄປເບິ່ງດິນໃໝ່ກ່ອນ. ວ່າລາຍຍັງບໍ່ເຄີຍເຫັນຈັກເທື່ອ ພີ່ນ້ອງເອີຍ. ໂອ້ ເດັກນ້ອຍຫຼາຍແທ້. ກົ້ມລົງຕ່ຳໆກ່ອນ ພີ່ນ້ອງເອີຍ ມັນເດັກນ້ອຍຫຼາຍດີດອກ. ຈັກລ້ານນະ? ຮະ? ຈັກລ້ານທີ່ຊື້ດິນນະ? ລາວເວົ້າ 14 ເຮົາເວົ້າ 14 ເດ້. 14 ລ້ານບໍ່? ໂດຍ. ກວ້າງເຕີບບໍ່? ອັນນີ້ບໍ່? ໂດຍ. ອັນນີ້ບໍ່ 14 ລ້ານນະ? ໂດຍ. ໂອ້ ເນາະ ໂອ້ ແປນເບິດແລ້ວເນາະ. ໂດຍ. ມັນເປັນຄອກງົວບໍ່ແຕ່ກີ້ນີ້? ບໍ່. ລາວຕັ້ງເຮືອນນີ້ກໍ ແຕ່ກີ້ມີເຮືອນບໍ່ຢູ່ນີ້? ໂດຍ. ຢູ່ນີ້ເລີຍເນາະ ເນາະ. ເຮົາຮັກສານີ້ລະ ເຮົາເປັນໄອ. ຮັກສານີ້ຈົນເປັນໄອ. ໂດຍ. ມັນເປັນແນວໃດ? ມັນຮຸນແຮງບໍ່? ລາຍລະເບີດຢູ່ນີ້. ລະເບີດລາຍ. ໂດຍ. ບໍ່ໃຊ່ຜ້າປິດປາກບໍ່? ໂດຍ ປິດປາກແນ່. ຂະເຫຍື້ອສາມລົດເດ້ ສາມລົດ ລົດໄຖເດ້. ສາມລົດໄຖ. ໂດຍ. ອີຫຍັງສາມລົດໄຖ? ຂະເຫຍື້ອເດ້. ຂີ້ເຫຍື້ອ. ໂດຍ. ແກ່ໄປຖິ້ມບໍ່? ໂດຍ. ເອົາລົດໄຖໃຜແກ່ໄປ? ລົດໄຖຢູ່ບ້ານນີ້. ລົດໄຖຢູ່ບ້ານ. ໂດຍ. ເຈົ້າຈ້າງເພິ່ນບໍ່? ບໍ່ສຽງຈ້າງ. ບໍ່ສຽງຈ້າງ. ໂດຍ ຄັນເຮົາເມື່ອຍ. ແຕ່ກີ້ໃນນີ້ມັນເປັນປ່າບໍ່ໃນນີ້? ໂດຍ ເປັນປ່າ. ໝົດກ້ວຍໝົດເຂົາປູກເດ້. ນີ້ເຂົາຕັດແລ້ວ ກໍເລີຍເປັນສູນຫ້ອງນ້ຳຂອງເພິ່ນເນາະ. ໂດຍ. ທຳຄວາມສະອາດຍາກແນ່ພີ່ນ້ອງ. ໂດຍ ເຮົາກໍເປັນໄອເລີຍ. ເປັນໄອເລີຍ. ໂດຍ. ໂອ້ຍເນາະ ໂຍ ຂ້ອຍຊອບບໍ່ກ້າເຂົ້າໃກ້ພຸ້ນນະຂ້ອຍ. ໃສ່ຖົງມື ໃສ່ຜ້າປິດປາກນຳ. ໂດຍ. ເພາະວ່າມັນສົກກະປົກເດ້. ມັນເປື້ອນ ຕອນເຮົາຮັກສາກະເຮົາຮາກຕະຫຼອດ. ຮາກຕະຫຼອດ. ໂດຍ. ຮາກກະອອດ. ເພື່ອຢາກໄດ້ເນາະ. ໂດຍ. ເພື່ອຢາກໃຫ້ມັນແປນນີ້ແຫຼະ. ໂດຍ ພີ່ນ້ອງ. ບັດນີ້ກໍຊິຢູ່ແຈນັ້ນແຫຼະບັດນີ້ເນາະ. ໂດຍ. ຜູ້ໃດມາກໍເຂົ້າຫັ້ນແຫຼະ ເພິ່ນກໍບໍ່ຂຸດຂຸມຂຸດຫຍັງແນ່ເນາະ. ໂດຍ. ເຈົ້າມາຢູ່ນີ້ກໍທາງໃຫ້ມັນແປນຊະ ຈັກໜ້ອຍອັນຄົນມາໃຊ້ແຖວນີ້ບັດມີກິ່ນອີກ. ໂດຍ. ໃຫ້ຜູ້ສາວ ໃຫ້ຜູ້ຊາຍເດີ ຜູ້ສາວ ໃຫ້ຜູ້ຊາຍເດີ ເຮົາຜູ້ແປງ. ໃຫ້ຜູ້ຊາຍບໍ່? ໂດຍ. ເພາະວ່າທາງໃຫ້ມັນແປນເບິດນີ້ນະ. ຕົ້ນນີ້ເພິ່ນປູກບໍ່ ຕົ້ນໝາກຕ້ອງນີ້? ໂດຍ ເຂົາປູກ. ທຳຄວາມສະອາດແນວນີ້ຈົນໄດ້ເປັນໄອ ຈົນເປັນໄຂ້ຕິ. ໂດຍ. ໃຊ່ເຮືອນຫຼັງເກົ່າເຈົ້າແຕ່ກີ້ນະ? ໃຊ່ເຮືອນທີ່ວ່າບ່າວອັນນັ້ນເຮັດໃຫ້ນະ? ກະຕູບພຸ້ນ. ບໍ່ ເຮືອນໄອ້ທີ່ວ່າອັນເຈົ້າຢູ່ກັບຜົວເຈົ້າແຕ່ກີ້ນະ? ພຸ້ນ ຢູ່ແຄມທາງ. ໂອ້ ຢູ່ແຄມທາງ. ເຮືອນໃຜສະ ຫຼັງນີ້ມີຄົນຢູ່ບໍ່? ໂດຍ. ຫຼັງນີ້ມີຄົນຢູ່ບໍ່? ບໍ່. ເປັນເຮືອນຮ້າງບໍ່? ໂດຍ. ອັນນີ້ກໍເຮືອນຮ້າງບໍ່? ບໍ່ ຄົນຢູ່. ອັນນີ້ມີຄົນຢູ່ເນາະ? ໂດຍ. ບ່າວລາຍບໍ່ເຄີຍເຂົ້າມາຈັກເທື່ອໝ່ອງນີ້ພີ່ນ້ອງ. ໂດຍ. ກໍບໍ່ກວ້າງປານໃດເນາະ ປະມານ ໂດຍ ຮອດບໍ່ 10 ແມັດ? ເຮົາຮູ້ຊ່ຳແນ່ ປະມານໄອ້ 8 ແມັດ 9 ແມັດເນາະ. ໂດຍ. ຕອນຂາຍເພິ່ນບໍ່ໄດ້ບອກບໍ່ ສະວ່າຈັກແມັດຄູນ ແລະຄູນຈັກແມັດ? ບອກແລ້ວ ເຮົາບໍ່ຈື່. ບໍ່ຈື່. ໂດຍ. ເພາະວ່າມື້ຊື້ບ່າວໄລບໍ່ໄດ້ເຂົ້າມານຳພີ່ນ້ອງເອີຍ ບ່າວໄລຢູ່ບ້ານ ເມືອບ້ານກໍເລີຍບໍ່ໄດ້ຢູ່. ທາງບ່າວຊຽງເພິ່ນແຈ້ງເຂົ້າກຸ່ມຢູ່ 14 ລ້ານນີ້ເນາະ. ໂດຍ. ແຕ່ທີແລກເພິ່ນເວົ້າຈັກລ້ານ? ລາວເວົ້າຕອນ 16 16 ລ້ານ. ໂດຍ. ມັນເປັນດິນຢູ່ໃນໝູ່ບ້ານເດີພີ່ນ້ອງ ມັນກໍເລີຍແພງແດ່ເນາະ. ໂດຍ. ປະມານນີ້ແຫຼະພີ່ນ້ອງ ໃຫ້ດິນ ພໍໄດ້ໃຫ້ລາວຍ້າຍກະຕູບມາຢູ່ພີ້ບໍ່ບັດນີ້? ໂດຍ. ຊິຍ້າຍກະຕູບມາຢູ່ພີ້ບໍ່? ບໍ່. ອໍ ຫຼືວ່າມີງົບເຮັດເຮືອນເຮັດຫຍັງນະບໍ່? ບໍ່ຮູ້ ບໍ່ຮູ້ ເຮົາບໍ່ຮູ້. ສ່ຳກັນກັບສາວແຊເພິ່ນລະ ສະເພາະຈັ່ງໄດ້ເປັນເພື່ອນກັນເນາະ. ມີແຕ່ເຮົາບໍ່ຮູ້ພີ່ນ້ອງເອີຍ. ເຈັບທ້ອງບໍ່? ໂດຍ. ເປັນໄອພີ່ນ້ອງເອີຍ ເພິ່ນກະເນາະ. ເພາະ ບ່າວໄລກໍຢາກຍ່າງເລາະຢູ່ ແຕ່ກໍບໍ່ກ້າພີ່ນ້ອງ ໄປນະ ເຈົ້າມັນຢ້ານລະເບີດນີ້ແຫຼະ. ບໍ່ ເຮົາຮັກສາແລ້ວ ໂດຍ ທຳຄວາມສະອາດແລ້ວເບິດແລ້ວບໍ່? ໂດຍ ໂຍ ເຈົ້າວ່າຈົນເປັນໄຂ້ ຕອນເຮົາບໍ່ໄດ້ຮັກສາເດ້ ມີແຕ່ລະເບີດນະ ມີແຕ່ລະເບີດເນາະ. ໂດຍ ນີ້ກໍເຮົາຮັກສາແລ້ວ ບັດນີ້ຢູ່ແຈນັ້ນແຫຼະບັດນີ້ເນາະ. ໂດຍ ໂອ້ ນີ້ແຫຼະຫຼັກນີ້ ດິນນີ້ນະເປັນດິນຂອງໃຜແຕ່ແລກນະ? ຄົນຮູ້ຈັກກັບເຈົ້າບໍ່? ໂດຍ ພີ່ນ້ອງ ພີ່ນ້ອງບໍ່? ເພິ່ນແບ່ງໃຫ້ ໂດຍ ພີ່ນ້ອງແບບ ຢ່າໃນຊາວເດ້. ອໍ ຄຸງພຸ້ນບໍ່? ຄຸງເຮືອນພຸ້ນບໍ່? ບໍ່ ຄາໝາກຄຸງ ກ່ຽວມານີ້ບໍ່? ຄາທາງເດ້ ຄາທາງ ຄາຫຼັກເດ້ ຄາຫຼັກກ່ຽວມານີ້. ໂດຍ ເຮັດເຮືອນນີ້ ຄຸງນີ້ມີໜ້າບ້ານຢູ່ໜ້ອຍດຽວນີ້ເນາະ. ໂດຍ ບໍ່ມີດິນ ຫາຍາກ ຫາຍາກເນາະ. ໂດຍ ຄົນລາວທ້ອງ ຫຼັງນີ້ບໍ່ມີເຈົ້າຂອງຫຼັງນີ້ເນາະ. ໂດຍ ເພິ່ນຍ້າຍໄປໃສເຈົ້າຂອງເພິ່ນ? ເຈົ້າຂອງ ຈັກ ບໍ່ຮູ້ບໍ່? ໂດຍ ເອົາ ເຈົ້າບໍ່ໄດ້ຢູ່ ບໍ່ແມ່ນຄົນບ້ານນີ້ບໍ່ຊະ? ບໍ່ ບ້ານນີ້ມາເຂົາເຮັດເຮືອນ ເຮືອນເຂົາເດ້ ເອົາໄວ້ເຂົ້າອີກ. ອໍ ເພິ່ນເອົາໄວ້ເຂົ້າບໍ່ນີ້? ໂດຍ ບໍ່ມີຄົນຢູ່ນີ້ເນາະ. ໂດຍ ໝຸ່ນໄປເລີຍ ຫຼືວ່າຫຼັງນີ້ບໍ່ ເຮືອນເພິ່ນ? ໂດຍ ເຈົ້າຂອງດຽວກັນບໍ່? ບໍ່ ນີ້ເຮືອນນີ້ເຈົ້າຂອງ ຫຼັງນີ້ບໍ່? ໂດຍ ກໍປະມານນີ້ເນາະພີ່ນ້ອງ. ໂດຍ ຊິເຫັນ ໄປຊະ ເມືອເຮືອນພຸ້ນແຫຼະ. ຕະກີ້ມັນເປັນສວນກ້ວຍນີ້ເນາະ. ໂດຍ ໝົດເຮົາຕັດແລ້ວ. ຈະຕັດອອກເບິດ ໄມ້ນີ້ເຮົາຕັດໝົດເລີຍ ຢູ່ ອັນນີ້ບໍ່? ໂດຍ ເຈົ້າບໍ່ເປັນຄົນຕັດ? ໂດຍ ເອົາ ບໍ່ໄດ້ ເອົາລົງທາງລຸ່ມກ່ອນພີ່ນ້ອງເອີຍ ເພາະວ່າເດັກນ້ອຍຫຼາຍ ເດັກນ້ອຍເພິ່ນບໍ່ໃສ່ສົ້ງໃສ່ເສື້ອຫຼາຍພີ່ນ້ອງເອີຍ ໜາວມາຫາໜາວກໍຍັງ ເອີຍເນາະ ຄືບໍ່ໄປຊື້ຢາມາກິນ? ຊື້ຢູ່ວານນີ້ ຢາກຍ່າງ ຄືບໍ່ມີລົດ ຢາກຍ່າງ ລະວັງຍາກພີ່ນ້ອງເອີຍ ມາບ້ານນີ້ ເພາະວ່າເດັກນ້ອຍມັນຫຼາຍ ຫຼາຍ ເດັກນ້ອຍຫຼາຍແຮງ. ເຊັດນ້ຳຫູນ້ຳຕາຢູ່ເນາະ. ພີ່ ໄປພີ່ ເດັກນ້ອຍຫຼາຍ ເດັກນ້ອຍຫຼາຍ ເຈີຕະເບົາແມ່ ທາງເຈີຕະເບົາ. ຢ່າປາກສຽງດັງເດີເດັກນ້ອຍ. ເວົ້າຫຼາຍຢ້ານເດ້ພີ່ນ້ອງເອີຍ ເພາະວ່າຊ່ອງມີເດັກນ້ອຍນີ້ບໍ່ໄດ້ເດີພີ່ນ້ອງເອີຍ ຢູ່ໃນຄລິບຄູ່ມື້ນີ້ ປິດຄອມເມັນໂລດ. ເຂົ້າຍັງເຫຼືອຫຼາຍຢູ່ເນາະ ເຂົ້າເນາະ. ໂດຍ ຍັງສາມເປົາ ເຫຼືອສາມສີ່ສອບພຸ້ນບໍ່? ໂດຍ ສາມ ຈຳຊິກິນບາດນີ້ພີ່ນ້ອງເອີຍ ຢ້ານແຕ່ເຮືອນນ້ອຍຫັກກ່ອນບາດນີ້. ຄືບໍ່ຂໍຊື້ຕໍ່ຢູ່ນີ້ ແລ້ວປຸກຢູ່ນີ້ເລີຍຊະ? ເຮີ ບໍ່ ດິນອ້າຍເຂີຍເດ້. ດິນອ້າຍເຂີຍບໍ່ນີ້? ໂດຍ ລາວມີລູກຫຼາຍເດ້. ໂອ້ ລາວມີລູກຫຼາຍ. ໂດຍ ຢາກໃຫ້ລູກ ເອົາໄວ້ໃຫ້ລູກ. ໂດຍ ໃຫ້ນ້ອງເຮົາຢູ່ ເດ້. ໂດຍ ສ່ຽວບໍ່ໄດ້ຢູ່ເຮືອນບໍ່ມື້ນີ້ສ່ຽວ? ຈັກ ສ່ຽວແມ່ນາງຄອນໄປເສຍຫຍ້າເຂົາ ໄປເສຍຫຍ້າ. ໂດຍ ລາວບອກເຮົາໄປບໍ່ສ່ຽວບໍ່? ເຮົາເວົ້າ ເຮົາ ບໍ່ໄຫວຕິ? ໂດຍ ເຮົາບໍ່ໄຫວສ່ຽວເອີຍ ເຮົາເຈັບທ້ອງເດ້ ເຂົ້າກໍຍັງບໍ່ໄດ້ໜຶ້ງຊ້ຳ. ກິນເຂົ້າແລ້ວບໍ່ມື້ນີ້ນະ? ໂດຍ ກິນ. ກິນກັບຫຍັງ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ໂດຍ ໄປສອນມື້ວານ ໄປສອນມື້ວານ. ມາມື້ວານນີ້ກໍບໍ່ພໍ້ໄປສອນບໍ່? ໂດຍ ໄດ້ຫຼາຍບໍ່? ໄດ້ໜ້ອຍ ໄດ້ໜ້ອຍໜຶ່ງ. ໂດຍ ມາສອງເທື່ອເຂົ້າມາຍັງບໍ່ພໍ້ຢູ່. ໂດຍ ພໍດີຄ່ຳເລີຍພີ່ນ້ອງເອີຍ. ໂດຍ ມື້ອື່ນພຸ້ນແຫຼະຊິເຂົ້າໄປຫາເພິ່ນ. ໄປໄກເດ້. ນ້ອງເອິງກໍໄປນຳ. ໄປຢູ່ພຸ້ນ ໄປໄກ. ໂດຍ ເຫັນແຕ່ລູກຊາຍເຈົ້າອອງໄອ້ໜໍ່ໄມ້ມາ. ໂດຍ ຖາມເພິ່ນຢູ່ ລູກເຮົາໄປຫາໜໍ່ໄມ້ເດ້ ລູກຊາຍເຮົາ ເຮົາກໍເມືອການໜໍ່ໄມ້ສອນເດ້. ໂອ້ ຕໍ່ຂີ້ຕະໄພອອກມານີ້ບັດນີ້ເນາະ. ໂດຍ. ພໍໄດ້ ບ່າວໄລເຄີຍເຂົ້າມາຫາເພິ່ນນີ້ສອງເທື່ອ ຫຼື ສາມເທື່ອນີ້ແຫຼະ. ເຈີດອາກຫາ ຢ່າປາກດັງເດີ. ທັງເຈີດອາກໄທ. ຢ້ານແທ້ໆ ພີ່ນ້ອງເອີຍ. ໂອ້ ເດັກນ້ອຍຫຼາຍບ້ານນີ້ ພີ່ນ້ອງເອີຍ. ເດັກນ້ອຍກໍເດັກນ້ອຍ ບໍ່ໄດ້ໃສ່ໂສ້ງໃສ່ເສື້ອຊ້ຳບາດນີ້. ສຽວ ເວລາເຂົ້າໄປຫຼາຍ ໄປເບິ່ງເດີ. ຫຼາຍເນາະ ເດັກນ້ອຍບ້ານນີ້ເນາະ. ໂດຍ. ຕອນເຂົາຊື້ດິນ ຫຼາຍ ເບິ່ງ ໝູ່ບ້ານຜະລິດລູກ ພີ່ນ້ອງ. ໂດຍ ພິລຶກກໍດີເດ້ ຫຼາຍອີ່ຫຼີເນາະ. ລາວຢາກເບິ່ງ ບໍ່ເຄີຍເຫັນລົດໃຫຍ່. ໃຜ? ເດັກນ້ອຍ. ອໍ ເດັກນ້ອຍນີ້ບໍ່? ບໍ່ເຄີຍເຫັນລົດໃຫຍ່ ແລ້ວມາເບິ່ງລົດໃຫຍ່. ໂດຍ. ເຈົ້າຕະເບົາແມ່ຕ້ອງ ເຮີ້ຍ ອາຍນະ ເຈົ້າຕະເບົາ ເລີຍໄປເຢິງເປົ່ານີ້ ເລີຍໄປກັນ ໄປຫຼິ້ນທາງອື່ນກ່ອນໄປ ແມ່. ພາກັນໄປຫຼິ້ນທາງອື່ນກ່ອນເດີ. ເພິ່ນຢາກເບິ່ງ ພີ່ນ້ອງເອີຍ ແຕ່ວ່າຄັນບໍ່ຜິດກົດຜິດຫຍັງ ບໍ່ໄລກໍຊິຖ່າຍຢູ່ດອກ ພີ່ນ້ອງເອີຍ. ໂອ້ ເດັກນ້ອຍຫວາ ອາຍທອງດຶງໄປເລີຍ ຊິປ້າແມ່ບັກອາຍ. ບາງເທື່ອມານີ້ແລ່ນໃສ່ຂໍກິນຂະໜົມພຸ້ນແຫຼະ ພີ່ນ້ອງເອີຍ. ກິນຂະໜົມຕະຫຼອດ. ແຕ່ເຊົ້ານີ້ລູກເຮົາໜຶ້ງເຂົ້າ ນາງເອິງເຖົ້າທັງ ເຈົ້າບໍ່ໄຫວເຈົ້າ. ໂດຍ. ເຂົາເວົ້າລູກເອີຍໜຶ້ງເຂົ້າແດ່ ແມ່ບໍ່ໄຫວແລ້ວ ແມ່ບໍ່ໄຫວ. ລູກໜຶ້ງ ລູກໜຶ້ງໃຫ້ເນາະ. ໂດຍ ອັນກະນະ ດັງໄຟ ນາງເອິງດັງໄຟ ເຖົ້າເທິງໜຶ້ງເຂົ້າ. ໂດຍ. ນີ້ແຫຼະຊ່ອຍແມ່ນີ້ ກະຍັງດີເນາະ ລູກ ໂດຍ ກະຊ່ອຍວຽກຊ່ອຍງານໄດ້ແລ້ວ ພີ່ນ້ອງ. ໂດຍ ເຫັນແມ່ ໂດຍ ບໍ່ໄຫວ ແມ່ບໍ່ໄຫວ. ໂດຍ. ຊື້ຢາມາກິນແລ້ວ. ໂດຍ ກິນແລ້ວ ຈະຊື້ອີກ ຈົນໝົດ ເບິດ. ໂດຍ. ຢາກໄປຍ່າງຢູ່ບ້ານດົງ ຊິໄປບໍ່ໄຫວເດ້. ນີ້ກິນນຳກັນໂລດ ຢານີ້ກໍ ໂດຍ ຊື້ຢູ່ບ້ານດົງຫັ້ນແຫຼະ. ໂດຍ. ເຄີຍກິນຢູ່ບໍ່ແບບ? ບໍ່ເຄີຍ. ບໍ່ເຄີຍ. ໂດຍ. ກິນແລ້ວມັນຊິຕຸດໂລດເນາະ. ໂດຍ. ກິນລອງເບິ່ງ ຂ້ອຍມີແຕ່ກິນຢາຕົວນີ້ແຫຼະ ເຢັນຢາຕົວທີ່ເຈົ້າເວົ້ານະ ຂ້ອຍກິນບໍ່ໄດ້ ຂົມ. ໂດຍ. ກິນແລ້ວຂ້ອຍອ້ວກອອກມາຄືເກົ່າ. ຂົມແລ້ວເຮົາກິນ ກິນແລ້ວມັນເຊົາບໍ່ຕົວນັ້ນ? ໂດຍ. ແຕ່ມັນບໍ່ມີບໍ່? ຄືຊິຢາກນອນແຮງເນາະ ຄົນຕາລາວ ພີ່ນ້ອງ ຕາຈົນແດງເນາະ. ໂດຍ. ປວດຫົວ ໂດຍ ວິນຫົວນຳບໍ່? ໂດຍ ປວດຫົວນີ້ເຮັດຂີ້ເຫຍື້ອເດ້. ເຮັດຫາຊິແລ້ວບໍ່? ໂດຍ. ແບບມັນກົ້ມຫົວນີ້ເດ້. ກົ້ມບໍ່ໄດ້ກໍມີແຕ່ກິ່ນຂຶ້ນມາເນາະ. ໂດຍ. ຫົວມາໜັກ ຫົວມາໜັກເດ້ ຄືໜັກ ໜັກ ຄືໜັກກະເປົານີ້ ຄືໜັກກະເປົານີ້. ໂດຍ. ແຕ່ເກົ່າແຕ່ກີ້ນີ້ກໍເຮົາແບບໄປເປົ່າຢູ່ອາຈານ ຍັງເຮົາຢາກໄປເປົ່າ ໄປເປົ່າ ໂດຍ ປວດຫົວນີ້ໄປເປົ່າບໍ່? ໂດຍ ເປົ່າຢູ່ອາຈານກໍ ເປົ່າແລ້ວເຊົາ. ໂດຍ. ໂຢ ຄັນເຊົາປານນັ້ນກໍເຈັບທ້ອງນີ້ເປົ່າກໍເຊົາບໍ່? ບໍ່. ຮະ? ບໍ່. ມີແຕ່ປວດຫົວຊື່ໆ. ໂດຍ ແບບຮັກສາອະນາໄມຂີ້ເຫຍື້ອເດ້. ມັນກິ່ນ ມັນໄດ້ກິ່ນ ມັນຈັກກິ່ນຂອງໃຜຂອງຢາ ມັນປະສົມປະສານກັນຢູ່ຫັ້ນນະ ມັນ ໂອ້ ເນາະ. ມັນຫຼາຍຄົນເລີຍພີ່ນ້ອງເອີຍ ກຸລຸກກຸກກົວຢູ່. ໂດຍ. ມັນບໍ່ໄຫວຕິບັດນີ້. ເນາະ ອັນສອບສີແດງນີ້ກໍແມ່ນບໍ່ເຂົ້າ? ໂດຍ ເຂົ້າຍັງ ເຂົ້າໄຮ່ເດ້. ເຂົ້າໄຮ່ຕົວນະ. ໂດຍ. ຕົວນີ້ເຂົ້າທາງທີມງານຊື້ມາໃຫ້ເນາະ. ໂດຍ. ມີໃຜແດ່ຊື້ມາໃຫ້? ບ່າວຊຽງ ບ່າວຊຽງສອງເປົາ. ແລ້ວກໍໃຜອີກ? ບ່າວຕຽງທອງເປົາໜຶ່ງ. ບ່າວລີເປົາໜຶ່ງ. ໂອ້. ສີ່ເປົາໝົດແລ້ວ. ສີ່ເປົາ ຍັງສາມ ຍັງສາມບັດນີ້. ໂດຍ. ໂອ້ ສຽງເພງກໍມາລະບາດນີ້ພີ່ນ້ອງເອີຍ. ໄດ້ຫຍັງກິນເຂົ້າແລງແທ້? ກິນໜໍ່ໄມ້ ຫຼື ກິນເຂົ້າແລງແລ້ວບໍ່ນີ້ນະ? ກິນແລ້ວ. ປ້າ ກິນແຕ່ວຽງແຕ່ເວັນແທ້. ກິນແຕ່ເວັນ. ຂ້ອຍຫາຊິກິນເຂົ້າເຊົ້າມື້ກີ້ນີ້. ດຽວເອົາໝີ່ໃຫ້ລາວກ່ອນຊະພີ່ນ້ອງເອີຍ ພໍໄດ້ຕົ້ມເນາະ. ເອົາໝີ່ໃຫ້ລາວກ່ອນ. ຄຸມຫົວຢູ່ເນາະ. ຊື້ຢາພາລາມາກິນນຳ ປວດຫົວ. ໂດຍ ຮ້ອນໝົດ. ຮ້ອນເບິດເລີຍ. ໂດຍ. ບໍ່ໄຫວກໍໄປຫາໝໍແລ້ວເວີຍ. ໄຫວຢູ່ບໍ່? ໄປຫາໝໍເດີ. ໂດຍ. ອ່ະ ມີໄວ້ຕົ້ມເດີ. ໄປຊະ ມີແຕ່ວ່າກັບກ່ອນເດີບັດນີ້ເດີ. ໂດຍ ມື້ໜ້າຊິມາຢ້ຽມຢາມໃໝ່ເນາະ. ໂດຍ ອ່ະ ຂໍໄມແດ່. ສະບາຍດີ. ໂດຍ ໄປເຊົາໄວໆເດີ. ໂດຍ ຊື້ຢາແລ້ວມາກິນ. ເອົາ ໂອເຄຊະເນາະ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.